ສະບາຍດີ FC ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ຕີສະໃພ້ປາກສວນເດີ. ມື້ນີ້ແມ່ຕີກໍໄດ້ອອກເດີນທາງອີກແລ້ວເນາະ. ເຮົາຊິໄປຫາພໍ່ເຮົາຢູ່ບ້ານ ບໍ່ແມ່ນຢູ່ບ້ານເນາະທຸກຄົນ ຢູ່ໂຮງໝໍ ເພິ່ນ ແມ່ນຢູ່ຄລີນິກ. ເມື່ອຄືນນີ້ພໍ່ມາໂຮງໝໍດ່ວນຕັ້ງແຕ່ 2 ໂມງເຊົ້າເນາະ 2 ໂມງເຊົ້າຂອງມື້ນີ້ຫັ້ນນະ 2 ໂມງ 3 ໂມງ ແມ່ກໍໂທມາ ແມ່ຕີກໍບໍ່ໄດ້ປິດເນັດປິດຫຍັງ ແຕ່ວ່າມັນບໍ່ເຕືອນ ໂທລະສັບແມ່ຕີກໍຢູ່ໃນອັນຫົວບ່ອນນອນຫັ້ນເນາະ ແມ່ຕີປະໄວ້ຢູ່ໃນອັນກ້ອງໝອນ ແຕ່ວ່າແມ່ໂທມາເປັນເທົ່າໃດສາຍກໍມັນບໍ່ເຂົ້າ ມັນບໍ່ຕິດຫັ້ນນະ ມີແຕ່ຕຶດໆໆຊື່ໆ ເພິ່ນລະວ່າເຮົາປິດເນັດ ເຮົາບໍ່ໄດ້ປິດເນັດເນາະ. ພໍດີຕື່ນເຊົ້າມາ ແມ່ກໍເລີຍໂທຫາແມ່ຕາວ່າ ໃຫ້ໄປບອກແມ່ຕີວ່າ ພໍ່ເຂົ້າໂຮງໝໍຕັ້ງແຕ່ 2 ໂມງ ກໍຍັງໂຊກດີທີ່ອັນມື້ນັ້ນນະ ແມ່ກອງເຮົາເມືອເນາະ ເພາະວ່າເພິ່ນມາຊ່ອຍວຽກ ອັນມາເຮັດບຸນມາຫຍັງ ອັນຢູ່ໃນງານວັນເກີດພໍ່ແອເດ້ ແລ້ວກໍຍັງໃຫ້ເພິ່ນເມືອໃນມື້ນັ້ນເລີຍ. ແລ້ວກໍຍັງອີກໂຊກດີອີກຢ່າງໜຶ່ງກໍຄື ອ້າຍກັບເມຍບໍ່ໄດ້ມາເນາະ ມື້ນະຫາ ມື້ໜ້ານະ ອ້າຍແມ່ຕີວ່າຊິມາ ມາວັນເກີດພໍ່ແອຫັ້ນນະ ແຕ່ວ່າເມຍເພິ່ນນະເຈັບທ້ອງກະທັນຫັນ ກໍພໍດີແບບບໍ່ໄດ້ມາເລີຍຫັ້ນນະ. ແລ້ວພັດພໍດີຕອນແລງມື້ນັ້ນເລີຍ 2 ໂມງເຊົ້າເນາະ ຕໍ່ມາ ເພິ່ນໂທມາບອກວ່າພໍ່ນະຖ່າຍອອກເລືອດ ພາໄປໂຮງໝໍດ່ວນເນາະ ໄປຄລີນິກ ເຂົ້າຄລີນິກເລີຍ ເພາະມັນ ເຊື່ອຈັ່ງໃດເນາະ ກະທັນຫັນແຮງ. ທີແລກນະວ່າຊິເອົາເພິ່ນມາຫຼິ້ນຢູ່ບ້ານເນາະ ວ່າຊິໄປຮັບເອົາເພິ່ນມາຫຼິ້ນຢູ່ບ້ານ ເພາະມີງານບຸນຊ່ວງເຮືອເດ້ ແລ້ວຊິເອົາເພິ່ນມາຫຼິ້ນມາພັກຜ່ອນນຳຢູ່ພີ້. ສຸດທ້າຍແລ້ວຄືຊິບໍ່ໄດ້ມາ ເພາະວ່າໝໍເພິ່ນໃຫ້ນອນຕິດຕາມອາການ 5 ມື້ເນາະ ເຮົາກໍເລີຍຊິໄດ້ໄປຫາພໍ່ ແຕ່ເຮົາຄືຊິບໍ່ໄດ້ນອນນຳດອກ ເພາະວ່າເຮົາມີລູກນ້ອຍ ມັນກໍຊິຍາກໄປຕື່ມອີກເນາະ. ແຖມເຮົາກໍມີວຽກຢູ່ອັນຕະຫຼາດ ແລ້ວກໍມີລູກນ້ອຍແດ່ ກໍເລີຍມັນ ຢູ່ໂຮງໝໍມັນກໍບໍ່ອັນນັ້ນປານໃດຫັ້ນນະ ຄົນໄຂ້ຫຼາຍ. ເອົາໄປຊີ້ຊະເນາະທຸກຄົນ ເຮົາກຳລັງເດີນທາງໄປເຊໂນ ເພາະເພິ່ນເຂົ້າຢູ່ອັນຄລີນິກອັນລາວຫວຽດເນາະ. ຕອນນັ້ນຫາແມ່ເດ້ເນາະເປັນເນາະ ໄປກວດຊື່ ໆ ແມ່ໄປກວດຊື່ໆ ເພິ່ນເຈັບອັນທ້ອງແບບສຽບໆ ແມ່ກໍໄປກວດ. ຮູ້ສຶກວ່າປີນີ້ອະ ແມ່ກັບພໍ່ກໍເຂົ້າໂຮງໝໍ ພາກັນເຂົ້າໂຮງໝໍພ້ອມກັນເລີຍຫັ້ນນະ ໃນປີດຽວກັນ. ໂອ້ຍ ເຖົ້າແລ້ວເນາະທຸກຄົນ ເຮັດແນວໃດຊະ? ຖ່າຍອອກເລືອດນີ້ ແມ່ຕິຢາກສອບຖາມ ມີໃຜເຄີຍເປັນບໍ່ ຫຼືວ່າແບບມີວິທີທາງຮັກສາແບບຫາຍຂາດບໍ່ ຫຼືວ່າແບບຕ້ອງມີແບບໃດແດ່ຫັ້ນນະ ຕ້ອງເຮັດຈັ່ງໃດນະ? ຢາກຂໍຄຳປຶກສາ ຂໍຄຳແນະນຳຈາກ FC ຖ້າວ່າອາດຊິມີຄົນເຄີຍເປັນ ຫຼືວ່າແບບມີຍາດຕິພີ່ນ້ອງທີ່ເຄີຍເປັນຫັ້ນນະ ຕ້ອງປົວຈັ່ງໃດຫັ້ນນະ? ເພາະວ່າອັນນີ້ນະ ໝໍເພິ່ນວ່າກະເພາະລຳໄສ້ອັກເສບ ແລ້ວກໍໄດ້ກິນອາຫານແບບ ຕ້ອງກິນອາຫານທີ່ມັນອ່ອນທີ່ສຸດ. ພໍ່ນະຄືຊິແມ່ນທີ່ຜ່ານມານະ ເພິ່ນກິນເຂົ້າໜຽວ ແລ້ວກໍແບບປະມານແບບພວກປີ້ງ ພວກຈີ່ຫັ້ນນະເນາະ ເພິ່ນກິນແຕ່ແບບນັ້ນ. ເພິ່ນບໍ່ຄ່ອຍຊິໄດ້ກິນແບບພວກປະມານແບບສົດນ້ຳສົດຫຍັງ ຄືພໍ່ແອລາວກິນຫັ້ນນະ ກິນເຂົ້າໜຽວ. ຕໍ່ໄປກໍຄືຊິໄດ້ດູແລເລື່ອງການກິນຂອງເພິ່ນນຳເນາະ. ເຮົາກໍຊິໄດ້ບອກແມ່ບອກພີ່ນາງຫັ້ນແຫຼະ ທີ່ໄດ້ຢູ່ນຳກັນເນາະ ເພາະວ່າແມ່ຕິກໍໄດ້ມາຢູ່ດົງເຫັນ ມັນກະການເດີນທາງກະຫຼາຍຫຼັກເຕີບເນາະ. ຈັກຫຼັກເຮີ້ຍ? 70 ຫຼັກ ຂາໄປຂາມາອີກກໍ 70 ຫຼັກ ພໍດີ 140 ຫຼັກ ມັນກະໄກເຕີບເນາະທຸກຄົນ. ມີແຕ່ຊິຝາກຜູ້ທີ່ຢູ່ນຳເນາະທຸກຄົນເນາະ. ແມ່ຕິກໍບໍ່ໄດ້ຢູ່ລ້ຽງດູ ຫຼືວ່າດູແລເພິ່ນຊ້ຳ. ອີກວິທີໜຶ່ງກໍເອົາລາວມາພີ້ ອີກວິທີໜຶ່ງກໍຄືເອົາລາວມາຢູ່ພີ້ ມາພັກຜ່ອນປະມານຈັກເດືອນໜຶ່ງຈັກຫຍັງ ຫາກລາວບໍ່ຢາກມາເນາະ ເພາະຄົນເຖົ້າເພິ່ນກໍບໍ່ຢາກຊິໄປໃສນະ. ຄືພໍ່ເຖົ້າຢູ່ເຮືອນຄືກັນ ພໍ່ເຖົ້າອາລັນນະກໍບໍ່ຢາກໄປໃສ ລາວຄຶດງໍແບບນີ້ຫັ້ນນະ ຢູ່ໃສກໍຢາກຢູ່ຫັ້ນເລີຍ. ຄວາມເປັນລູກບັດແບບຢາກພາເພິ່ນໄປຫັ້ນນະເນາະ ແບບຢາກພາເພິ່ນໄປແບບອອກໄປແບບບ່ອນອື່ນແດ່ ແບບບໍ່ຢາກໃຫ້ເພິ່ນຢູ່ຈົມປັກບ່ອນເກົ່າ ແຕ່ວ່າເພິ່ນບັດຄຶດງໍຊິໄປຊິມາຫັ້ນນະ. ຖ້າເບິ່ງຕົວຈິງເນາະວ່າເພິ່ນຊິເປັນຈັ່ງໃດ. ເຮົາກຳລັງເດີນທາງໄປເຊໂນ ແລ້ວກໍຊິມີ ອ້າຍສົ່ງມາໃນກຸ່ມວ່າມີເບົາຫວານນຳ ເບົາຫວານ ແລ້ວກະໝາກໄຂ່ຫຼັງ. ໝາກໄຂ່ຫຼັງນີ້ມັນກ່ຽວກັບຫຍັງ? ກິນນ້ຳໜ້ອຍ. ໝາກໄຂ່ຫຼັງກ່ຽວກັບນ້ຳ ກິນນ້ຳໜ້ອຍ ແລ້ວກະກິນເຄັມບໍ? ເຮົາກໍຕ້ອງໄດ້ຮັກສາເລື່ອງການກິນອີ່ຫຼີເນາະ. ເພາະຢູ່ແຖວບ້ານກໍຊິວ່າຈັ່ງໃດ ລາວກິນ ພໍ່ລາວແບບອາຫານລາວກິນແບບບໍ່ໄດ້ຍາກຫັ້ນນະ ລາວມີແຕ່ແບບ ຂ້ອຍກິນຫຍັງແລ້ວກໍແລ້ວໄປແລ້ວຫັ້ນນະ. ຄືຂອງຫວານລາວກໍມັກ ລາວມັກກິນຂອງຫວານເນາະ ກິນພວກປະມານແບບນ້ຳຫວານບໍ ປັ້ນນັ້ນປັ້ນນີ້ບໍ ລາວກໍກິນຢູ່ ແຕ່ວ່າຄືວ່າແຫຼະ ລາວຄົນຕຸ້ຍກໍຕ້ອງເຂົ້າໃຈວ່າເບົາຫວານກໍຕ້ອງມີຫັ້ນນະ. ຫາກກວດມື້ກ່ອນນະບໍ່ມີໃດ ກວດປີກາຍນີ້ເນາະ ພາເພິ່ນໄປຫາໝໍຢູ່ສະຫວັນ ກໍບໍ່ມີ ບໍ່ຂຶ້ນ ນ້ຳຕານບໍ່ຂຶ້ນເນາະ. ແຕ່ມາກວດຢູ່ນີ້ແຫຼະປີນີ້ ຕົກມາປີນີ້ພໍມີເບົາຫວານ ແລ້ວກະໝາກໄຂ່ຫຼັງ ລຳໄສ້ອັກເສບ. ຮູ້ສຶກວ່າໂຮມຫຼາຍອັນອີ່ຫຼີ. ອາມີກະເຮັດໃດລົງມາໝ່ຳແລ້ວ. ເຮົາໃຫ້ອາມີນັ່ງຄາຊີດທາງໜ້າເນາະ. ອາລິຕາເພິ່ນກໍຢາກມານຳໄດ໋ ແຕ່ວ່າເພິ່ນຫາກະຕື່ນ ຫາກະແບບ ຫາກະເພິ່ນບໍ່ສະບາຍ ເພິ່ນເປັນຫວັດ ເພິ່ນເປັນຫຍັງ ແລ້ວກະເພິ່ນຢາກໄປນຳ ເພິ່ນຢູ່ສວນເພິ່ນກະເຫງົາຫັ້ນນະ. ແຕ່ແມ່ຕີໄດ້ອອກມາແລ້ວ ກໍບໍ່ໄດ້ຊວນເພິ່ນ ເພາະວ່າມາກໍມາດ່ວນຫັ້ນນະ ກໍເລີຍບໍ່ໄດ້ຊວນ ບໍ່ໄດ້ຫຍັງເພິ່ນ ເພາະວ່າເຮົາກໍນອນຢູ່ເຮືອນຄົນລະຫຼັງຫັ້ນນະ. ອາລິຕານອນຢູ່ບ້ານສວນ ແມ່ຕີນອນຢູ່ເຮືອນໃນ ກໍເລີຍແບບບໍ່ໄດ້ເຫັນໜ້າກັນ ບໍ່ໄດ້ຊວນກັນເລີຍ. ແມ່ຕີກໍຂຶ້ນມາແຕ່ເກັບເງິນຕະຫຼາດ ແລ້ວແມ່ຕີກໍຊວນອາລັນມາຢ້ຽມຢາມພໍ່ເນາະ. ແຕ່ວ່າເລື່ອງນອນຄືຊິບໍ່ໄດ້ນອນ ແຕ່ວ່າພໍ່ນີ້ໄດ້ນອນຕິດຕາມອາການຢູ່ຫ້າຄືນເນາະ ຫ້າຄືນກໍຈັກຊິຄືນລະເທົ່າໃດເດ້ເນາະ. ຄືຊິໃຊ້ຈ່າຍກໍຄືຊິຫຼາຍເຕີບ ຄ່າໃຊ້ຈ່າຍອາດຈະຫຼາຍຢູ່ ເພາະວ່າເຮົາຢູ່ໃນຄລີນິກເນາະ. ແຕ່ກໍເບິ່ງຕົວຈິງເຮັດໄດ້ຊັ້ນເນາະທຸກຄົນ ເງິນຫາໃໝ່ໄດ້ ແຕ່ຊີວິດຫາໃໝ່ບໍ່ໄດ້ ເວົ້າແທ້ເລີຍໂຕນີ້. ທຸກຄົນ ຕອນນີ້ເຮົາໄດ້ມາຮອດຄລີນິກແລ້ວເດີ ຫາກໍຮອດເນາະ. ອາລິຕາກໍແຊັດມາ ຢາກມານຳ ຢາກມານຳວ່າຊັ້ນ. ແມ່ຕີເລີຍຊິບອກໃຫ້ຂີ່ໂດຍສານມາຊະ ເພິ່ນເຫງົາເດ້. ໄປ ເຮົາຊິເຂົ້າໄປທາງໃນແລ້ວ. ໂອ້ ມື້ນີ້ແຂກຫຼາຍເດ້ ຄົນຫຼາຍອີ່ຫຼີ. ໂອ້ ລົດເຍອະມາກ ລົດໃຫຍ່ກໍຈອດຢູ່ພຸ້ນບັກຫຼາຍໆ. ເຄື່ອງຄືເກາະໄວ້ນີ້. ຄົນຫຼາຍອີ່ຫຼີມື້ນີ້ ສ່ວນຫຼາຍກໍເປັນໄຂ້ເນາະ. ຫ້ອງໃດລະບາດນີ້? ໄປນີ້ເລີຍ ມາຢ້ຽມພໍ່ ແວ່ນແກ້ວ ແວ່ນ ໂດຍ ເອີເດ້ ເຫັນແລ້ວທາງໜ້າ. ໂດຍ ໂອ້ ເອົາເຂົ້າມາຫາເຊື້ອໂລກ ໄປຫາເຖົ້າໄວ້. ສະບາຍດີ. ແມ່ຍິງຫັ້ນແຫຼະ. ແມ່ຍິງເລີຍ ຄືຜູ້ຊາຍ. ແມ່ນຫຍັງຕົວນີ້? ບໍ່ໄດ້ກິນ ຄະລຳກ່ອນ ຍັງຈະກິນຢູ່. ເປັນແນວໃດ? ບໍ່ໄດ້ເປັນຫຍັງ. ເອົ້າ ເປັນແຕ່ອັນລຳໄສ້ບາດ. ລຳໄສ້ບາດ. ມັນຈະເປັນເລືອດ ໄປຖ່າຍເປັນເລືອດ ເປັນເລືອດແດງອອກມາ ສອງເທື່ອສາມເທື່ອ ເປັນງ່ຽງພຸ້ນແຫຼະ ກໍອອກເມື່ອຍໜ້ອຍໄດ໋. ມາແລ້ວບາດນີ້ເຂົາມາລ້າງລຳໄສ້ນະ ລ້າງລຳໄສ້ນະ ຈົນເຄິ່ງກະໂຫຼກມັນສີ່ຫຼ່ຽມຫັ້ນນະ. ເລືອດອອກຫະ. ມັນນັ້ນແດງ ເລືອດແດງນະ ມັນຫຼາຍນະ ລ້າງຈົນກ້ຽງ ເອົາອອກເບິດ. ແຍ່ລົງທາງພີ້ນີ້ ແຍ່ລົງພີ້ ເພິ່ນກະລົນໃນອັນກະເພາະ ບາດນີ້ ເຂົາເຈົ້າໃສ່ຢາສະຫຼົບ. ບາດນີ້ເຂົາໃສ່ ຄືເປັນແບບ ບໍ່ ບໍ່ ຄືເປັນແບບນີ້ໜັງ. ຈັກແລ້ວກໍຄືຈັ່ງຊີ້ແຫຼະ ນີ້ເຫັນບໍ່ນີ້ ນີ້. ອັນນີ້ເບົາຫວານນີ້. ບໍ່ແມ່ນ. ຍັງວ່າບໍ່ແມ່ນຢູ່. ໂຊຍ ຄືວ່າມີເບົາຫວານຊະ. ມີ ມັນເກີດ ມັນບໍ່ໄດ້ຂຶ້ນຫຼາຍດອກ ເຂົາບໍ່ໄດ້ກວດ ບໍ່ໄດ້ເບິ່ງອັນນັ້ນ ຕັ້ງຊົງແດ່ ຕັ້ງຊົງຂຶ້ນ. ແລ້ວມາໄຂ່ຫຼັງບໍ່? ບໍ່ ໄຂ່ຫຼັງກໍທຳມະດາ ບໍ່ໃຫ້ກິນຢາຊ້ຳອີກ. ບໍ່ໃຫ້ກິນຢາ. ຄະລຳຂອງກິນເນາະ ຊື່ ມາໄຂ່ຫຼັງກໍຄະລຳຂອງກິນ. ແປວ່າ ອັນນັ້ນ ອັນນີ້ເຂົາກໍບໍ່ໃຫ້ກິນຂອງມີກົດມີເກັດ ຂອງດອງຂອງຫຍັງນີ້ແຫຼະ. ເລື່ອງລຳໄສ້ນີ້ກໍໄດ້ ລຳໄສ້ບໍ່ໄດ້ກິນແລ້ວ ມັນຊິກັດ. ກິນນະ ບໍ່ໃຫ້ກິນຮ້ອນອີກ. ກິນແຕ່ເຢັນ ໆ ກິນແຕ່ເຢັນໆ ຂອງກິນກໍແຊ່ໃຫ້ເຢັນເລີຍ. ໂອ້. ມີວັນຫຍັງ ວັນຄານ. ວັນຄານ. ບໍ່ອອກເດ້ວັນຄານ ວັນພຸດພຸ້ນ. ເຂົາຖາມຫາແມ່ນແລ້ວລະ. ມື້ອື່ນບໍ່ອອກ ແມ່ນຊະບໍ່? ໃຊ່ວ່າຫ້າມື້ຊະ. ຫ້າມື້ພຸ້ນແຫຼະ ເຂົາເຈົ້າໃຫ້ນອນ. ຫ້າມື້ຜູ້ໃດ? ຢູ່ມາພຸ້ນເດ້ຕິ. ຮະ? ບໍ່ແລ້ວ ເພິ່ນວ່າກະເອົາ ຄັນວ່າ ຫຼັກສອງ ຄັນວ່າມັນໄຄນີ້ວັນສີ່ ເພິ່ນວ່າ ຄັນມັນບໍ່ໄຄກໍຫົກ ເພິ່ນວ່າ. ເຮັດໃດກໍ ນອນດົງເຫັນບໍ່? ໄປນອນຢູ່ດົງເຫັນ ນະ ຫັ້ນແຫຼະ ເມືອບໍ່? ມາຫຼິ້ນນຳພໍ່ເຖົ້ານີ້ ໄດ້ ມາຫຼິ້ນຢູ່ພຸ້ນ ອອກແຕ່ນີ້ແລ້ວມາຫຼິ້ນຢູ່ພຸ້ນ ພັກຜ່ອນຢູ່ພຸ້ນຈັກທິດໜຶ່ງ ບັດມື້ອອກຫັ້ນ ຊິມາຮັບເອົາ ຈັ່ງວ່ານີ້ເລີຍ ໄປອອກມານີ້ເລີຍຕິ ມີມາຫາກະເຊົາແລ້ວນັ້ນລະ ບໍ່ ເຮັດຫຍັງກິນບໍ່? ຮະ? ໝໍຢູ່ພຸ້ນແຮງບໍ່ອຶດເລີຍ ເປັນໄປໄດ້ເຂົາມາຫາຢູ່ເຮືອນໂລດ. ອາດຊິພັກຄລິບໄວ້ກ່ອນເນາະ. ທຸກຄົນ ຕອນນີ້ເຮົາໄດ້ອອກມານອກເນາະ ມາກົດເງິນຄ່ະ ໃຫ້ອາລັນເຂົ້າໄປກົດເງິນ ເຮົາຖ້າຢູ່ລົດຊະເນາະ. ແມ່ຕີວ່າຊິໂຮມເງິນ ຖອນເງິນໄວ້ເປັນເງິນຫຼຽນ ເງິນໂດລາເນາະ ເພາະວ່າເຮົາເງິນໄທໄດ້ອັນ ເອີຍ ເຮົາໄດ້ເງິນຈາກຢູທູບເນາະ ເງິນຖ່າຍຄລິບນີ້ແຫຼະ ໄດ້ຈາກຢູທູບກໍໄດ້ເປັນເງິນຫຼຽນ ແມ່ຕີວ່າຊິໂຮມເປັນເງິນຫຼຽນ ແຕ່ເຮົາມີແນວຈຳເປັນໃຊ້ ເຮົາກໍຕ້ອງໄດ້ອັນແລກເນາະທຸກຄົນເນາະ ແລກແລ້ວກໍໃຫ້ອາລັນເຂົ້າໄປກົດ ມາອອກມາເປັນເງິນກີບ ເຮົາຊິໃຫ້ພໍ່ກັບແມ່ອັນຈ່າຍຄ່າຢາ ຈ່າຍຄ່າຢາ ຄ່າຢູ່ຄ່າກິນໃນໂຮງໝໍແຫຼະເນາະທຸກຄົນ ເພາະວ່າຄ່າໃຊ້ຈ່າຍສູງ ເຮົາຢູ່ໃນຄລີນິກເດ້ ຈຳເປັນກໍເລີຍແບບໄດ້ອັນ ໃຫ້ອາລິຕາແລກໃຫ້ ສົ່ງຫາອາລິຕາກໍຍັງໄຄ ມື້ນີ້ເລດເງິນຫຼຽນຂຶ້ນຢູ່ 22,000 ເນາະທຸກຄົນເນາະ ຕໍ່ 1 ດອນ 100 ໜຶ່ງກະ 2.2 ລ້ານເນາະ ເຮົາກໍຊິໄດ້ອັນກົດອອກມາໃຫ້ພໍ່ກັບແມ່ຈ່າຍຄ່າຢາຢູ່ໂຮງໝໍ. ຍາມບໍ່ມີມາກໍຕ້ອງໄດ້ແລກເນາະທຸກຄົນ ວ່າຊິເກັບວ່າຊິໂຮມກະເອົາໂຕທີ່ຈຳເປັນກ່ອນເນາະ ໂຮມໃໝ່ຊະ ເອົາໄປຊິຊະ ໂຮມໃໝ່ຊະ. ອຸ້ຍ ມີບໍ່ເຮັດລູກ ອາມີກໍຂະລົນຂະໜາດເນາະ ເຮັດໄດ້ລູກ. ຕອນນີ້ເຮົາກຳລັງໃຫ້ອາລັນໄປກົດເງິນຢູ່ ບໍ່ວ່າຍັງຄິດຢູ່ວ່າເຮົາຊິໃຫ້ແມ່ເທົ່າໃດ ເພາະວ່າເຮົາກໍເງິນບໍ່ຫຼາຍ ເພາະວ່າຊ່ວງນີ້ກໍຮູ້ສຶກວ່າເຂົ້າໂຮງໝໍດຸ ເພາະວ່າກີ້ນີ້ກະເອົາອາມີໄປຫາໝໍເດ້ ອາມີບໍ່ສະບາຍ ເອົາອາມີໄປຫາໝໍກໍເບິດຫຼາຍເຕີບເນາະ ແລ້ວກໍມາຕໍ່ອີກກັບພໍ່ນີ້ກໍເບິດອີກ. ອາລັນມາກົດບໍ່ໄດ້ບໍ່ເນາະ ເປັນອະໄລ? ຕູ້ບໍ່ມີເງິນ. ອ້າວ ຕູ້ບໍ່ມີເງິນ ຂະໜາດຕູ້ກໍຍັງບໍ່ມີເງິນເນາະ ບໍ່ແປກເລີຍທີ່ແມ່ຕີບໍ່ມີເງິນ. ໄປກົດຕູ້ໃໝ່ເນາະ. ມາທຸກຄົນ ເຮົາໄດ້ກົດເງິນມາແລ້ວ 2 ລ້ານເນາະ 100 ຫຼຽນກັບ 2.2 ລ້ານ ເຮົາຊິເອົາໄວ້ 200,000 ຕິດໂຕ 200,000 ແຕ່ຄືຊິໃຫ້ແມ່ 2 ລ້ານນີ້ແຫຼະ ເພາະຄ່າໃຊ້ຈ່າຍສູງເຕີບ. ປະ ເຮົາຈະໃສ່ຖົງໄວ້ກ່ອນ. ກໍຍັງດີທີ່ແບບມີເງິນສຳຮອງໄວ້ເນາະ ມີເງິນສຳຮອງກໍ 200 ໜຶ່ງດອກ ແລກໄປແລ້ວ 100 ໜຶ່ງ ຍັງ 100 ໜຶ່ງ ກໍຢ່າເກັບໃໝ່. ຈັ່ງໃດກໍຂອບໃຈ FC ທຸກຄົນເດີ ທີ່ເບິ່ງໂຄສະນາຊ່ອຍເຮົາ ຊັບພອດເຮົາ ສະໜັບສະໜູນເຮົາ ແບບກົດໄລ ກົດແຊ ກົດຕິດຕາມເຮົາ ເບິ່ງຄລິບເຮົາຈົນຈົບບໍ ຫຼືວ່າເບິ່ງໂຄສະນາຊ່ອຍເຮົາຈົນຈົບເນາະ ແບບບໍ່ກົດຂ້າມໂຄສະນາ ກໍຍັງດີທີ່ແບບພໍໄດ້ອັນເອົາເງິນມາໃຊ້ຈ່າຍໃນຊີວິດປະຈຳວັນ. ໄປ ເອົາ ເມືອແລ້ວບໍ່ສາວຕິງ? ເມືອແລ້ວ. ເອົາ ໄປລະ ໄປ ອອກມາຍັງລະ? ຫາມາກິນແຂ້ວ. ເອົາ ຫາມາກິນແຂ້ວວ່າຊັ້ນ. ໄປ ຄືປະລາວຜູ້ດຽວ. ຮະ? ໄປໃສ? ໄປເບິ່ງໃນອັນນັ້ນລົດ. ໄປ ໄປນຳ. ດຶງລໍ້ນີ້ນະ. ໄປໃສ? ໄປຊິ. ຕັ້ງໄວ້ກ່ອນ. ໄປໃສ ໄປນຳແມ່. ອອກໄປຫາມາຈິ້ມແຂ້ວ ອອກໄປຫາອີ່ແມ່. ໄປນຳຍາຍ. ເຈົ້າບໍ່ໄດ້ເມື່ອຍອີ່ຫຼີຕິ ເຈົ້ານັ້ນໄດ້ແລ້ວ ໂອເຄແລ້ວ. ບໍ່ໄດ້ເມື່ອຍ ທຳມະດາ ມັນຖ່າຍໄປເລື້ອຍ. ບໍ່ແມ່ນວ່າ ກໍເຈັບມຶນຕົວມຶນອັນນີ້. ບໍ່ແມ່ນວ່າ ເຈັບຕົວນີ້ເນາະ ຍ້ອນຢາກອອກໄດ້ ເພາະວ່າບໍ່ເປັນຫຍັງ ຍ້ອນຢາກອອກເນາະ. ເຈົ້າກິນແລ້ວເຂົ້າຕອນທ່ຽງ? ຍັງກິນຕອນເຊົ້າ ເຊົ້າກໍຈັກໜ້ອຍກິນ. ເຮົາຄືຊິນັ່ງນຳໄດ້ ນອນທີ່ໄດ້ສອງເທົ່າ ເຮົາຄືຊິບໍ່ໄດ້ນອນນຳ. ນອນດົງເຫັນ. ເຮົາຄືຊິບໍ່ໄດ້ນອນນຳ. ເອີ ບໍ່ເປັນຫຍັງ. ໄປນອນດົງເຫັນເຈົ້າ. ຮະ? ໄປນອນດົງເຫັນ. ເມື່ອເຫັນແຕ່ຂ້ອຍບັດນີ້. ອ້າວ ເຈົ້າກໍນັ່ງຢູ່ພີ້. ຈັກໜ້ອຍພວກເຮົາຈະອອກເມືອເນາະ. ຈັກໜ້ອຍຈະອອກເມືອ ຫຼືວ່າຖ້າເອື້ອຍວົງມາ. ໃຜເອື້ອຍວົງ? ລູກເມຍເກົ່າອີ່ພໍ່. ບໍ່. ເອື້ອຍຂ້ອຍ. ເອື້ອຍເຈົ້າ. ຂ້ອຍ. ງາມຄືເຈົ້າຢູ່ບໍ່? ບໍ່ ບໍ່ງາມສ່ຳຂ້ອຍເຈົ້າ. ລ້ຽງມາແຕ່ຍັງນ້ອຍໆ ນີ້ພຸ້ນແຫຼະ. ລາວໄດ້ລ້ຽງຂ້ອຍ. ບໍ່. ບໍ່ໄດ້ເຫັນລາວແຕ່ດົນແລ້ວ. ເບິ່ງກ່ອນ ຈັກລາວຊິມາເທົ່າໃດ ແລ້ວຈັ່ງໂທຫາລາວ ໂທຫາລາວເບິ່ງ. ເຂົາເອື້ອຍວົງ ໂທຫາລາວເບິ່ງ. ເບິ່ງ ມັນເຫັນເສື້ອຂ້ອຍຈົນວ່າປຽກເບິດ. ແຕ່ງໜ້າ. ມາແຕ່ໃສ? ເບິດໄປເທົ່າໃດລະ ຄ່າໃຊ້ຈ່າຍເສື້ອໄປເທົ່າໃດລະ? 2 ລ້ານ 5 ເທົ່າໃດ? ເທົ່ານັ້ນແຫຼະ. 2 ລ້ານ 5 ເບິດ 100 ຫຼຽນແລ້ວເດ້. 100 ປາຍຫຼຽນ ເງິນບາດຈ້ະ ເງິນບາດປະມານ 4000 ບໍ? ບໍ່ຈື່. ບໍ່ຮອດ 3000. 3600 4000 ໃຊ່ລະ ໄລ່ລະ ເພື່ອອອກເດ້ ເພື່ອອອກຄືຊິບໍ່ເບິດສ່ຳນີ້ດອກ. ຍັງບໍ່ໄດ້ໄລ່ເດ້ ໃສ່ຢາ. ຄ່າກວດ 2 ລ້ານ. ຊິມາພີ້ບໍ່? ບໍ່ໃສ່ໄມ. ຈັກໂມງ? ເອີ ມາ ມາຊິພາ ແຕ້ວ ອັນ ຊິມານຳ ເພິ່ນໂທຫາເຈົ້າແຫຼະ. ເບິດໄປແລ້ວຄ່າກວດ 2 ລ້ານ 5 ຍັງບໍ່ທັນລວມຄ່າຢາ ຄ່ານອນ. ເຮີ້ຍ ແມ່ຕີທີ່ຈະໃຫ້ນີ້ຄົງໄມ່ພໍ. ເອີ ໂອເຄ ໂອເຄເນາະທຸກຄົນ ດຽວ ຫຼາຍຄົນຊິມາ ເອື້ອຍເຮົາກໍຊິມາເນາະ ຫຼືເຮົາຖ້າບໍ? ແມ່ຕີມີເອື້ອຍດ້ວຍເລີຍ. ຫຶ? ແມ່ຕີມີເອື້ອຍດ້ວຍເລີຍ. ແມ່ຕີມີເອື້ອຍດ້ວຍເລີຍ. ມີຫັ້ນລະ ຈັກໂມງ? ແຄ່ນີ້ແຫຼະ ບໍ່ພໍສ່ຳຄ່າຢາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 20 ໃບ. ໂອ້ ໂດຍ ໂດຍ ຈ່າຍຄ່າຢາ ຈ່າຍຄ່າຢາ ພໍດີບໍ່ຈັກນີ້. ເອົ້າ 2 ລ້ານນີ້ ພໍຢູ່ບໍ່? ເອີ ເອົາມາພີ້ໜ້າຫຼານຫະ. ໂອ້ ກູ. ມາ ມາ ໂອ້ ບ້າ ເດ້ ໄປນຳແມ່ໄດ້ເດ້. ເອົ້າ ມາຢູ່ນຳໝາມີ ມາ ມາ ທຳເປັນເລ່ນ. ຖ້າເບິ່ງແມ່ໄປຈ່າຍຄ່າຢາອີກ ບໍ່ຮູ້ຊິເບິດເທົ່າໃດ ແຕ່ວ່າເລີ່ມຕົ້ນເຂົ້າມານີ້ເບິດແລ້ວ 2 ລ້ານ 5 ເນາະ. ຊິພັກຄລິບໄວ້ກ່ອນເນາະທຸກຄົນ. ໄປຈ່າຍຄ່າຢາມາແລ້ວເນາະທຸກຄົນ ຮອບທີສອງ ເບິດໄປ 2 ລ້ານ 5 ມື້ນີ້ລວມໆແລ້ວ 5 ລ້ານ ເກືອບ 10000 ເພື່ອຮອດມື້ອື່ນນີ້ ຫົວ ໄມ່ເປັນໄລ ຄະແນນດີ ນີ້ 2 ລ້ານກັບ 50 ພັນ. ເອີ ເຂົາອັນກວດເບິ່ງອັນນີ້ເພິ່ນເນາະ ເບິດທຸກຢ່າງເລີຍນະ ເຂົາໄລ່ລວມທັງກວດ ທັງລ້າງໄສ້ລ້າງເຄື່ອງ. ທັງມື້ນີ້ຫາບໍ່ເບິດ ມັນເທົ່າໃດນີ້ຄະ? ເຊົ້ານີ້ 2 ລ້ານ 3 2 ລ້ານ 3 ແສນ ມານີ້ 2 ລ້ານກັບ 50 ພັນ. ລວມໆແລ້ວກໍ 4 ລ້ານ 3 ແສນກັບ 50 ພັນ ສອງເທື່ອຈ່າຍ. ຈັ່ງໃດຫົວໜ້າ? ໃຫ້ກີ້ນີ້ພໍດີວັບໄປເລີຍ ວັບໄປຕື່ມອີກເລີຍ. ຄະແນນເຊົາຫະ ຈະໄປຄິດຫຼາຍເດີ ຈັກໜ້ອຍວ່າໝູ່ເບິດເງິນນຳຫຼາຍ. ລະອຽດບໍ່? 73. ຈະພັກຄລິບໄວ້ກ່ອນນະທຸກຄົນ. ຄົນຕອນນີ້ເຮົາກໍໄດ້ອອກມາຊື້ສະບຽງອາຫານ ເວັ້ນໄວ້ໃຫ້ພໍ່ເນາະ. ເພິ່ນກິນຫຍັງບໍ່ໄດ້ຫຼາຍນະ ກໍເລີຍບໍ່ໄດ້ຊື້ຫຍັງຫຼາຍ ເພາະວ່າມີແລ້ວຢູ່ໃນຕູ້ເຢັນ. ເລີຍໄດ້ຊື້ໂຈກ ຊື້ອັນ ຕູ້ປຽກ ຕູ້ແຫ້ງໄວ້ໃຊ້ ໄວ້ເຊັດມືເຊັດຫຍັງຫັ້ນນະ. ແຕ່ວ່າເຮົາກໍອອກເມືອແລ້ວ ແຕ່ວ່າຖ່າຍອີງກີ້ສາກ່ອນ ເພາະເພິ່ນຊິເມືອນຳ ເມືອຫຼິ້ນຢູ່ດົງເຜັງ. ຈັກໜ້ອຍພຸ້ນແຫຼະ ກໍຊິອອກເມືອ. ອ່ະ ເຂົ້າໄປໃນພັກທີ່ແບບວ່າ ລູກເຮັດວຽກຢູ່ນີ້ 4 ປີແລ້ວ. ລູກບໍ່ໄດ້ຕົວະຈັກໜ້ອຍເລີຍ ພໍ່ແມ່ກໍເຫັນລູກເຮັດຄ່ອຍໆນີ້. ຕັ້ງແຕ່ອັນມາລ້າງ ມາຫຍັງແລ້ວ ມັນຢຸດຖ່າຍເດ້ ມັນບໍ່ຖ່າຍ ແບບໄປຖ່າຍກັນອອກໜ້ອຍໜຶ່ງ. ພໍພົ້ນອອກມາແລ້ວ ພໍຮູ້ຈັກຖ່າຍທີແລກກັນ ໂຕອັນລ້າງແລ້ວນັ້ນອອກເຫຼືອງໆ ແບບປົນເຫຼືອງອອກມາ. ເລືອດນະບໍ່ມີແລ້ວ ແຕ່ມີແຕ່ ອາຫານຢູ່ລຳໄສ້ຂອງພໍ່ລະມີຖົງ ມີຖົງລຳໄສ້. ພໍ່ໄປຫາດໄກເລີງ ກວ່າໂອ້ຍ ແລ້ວໄປຫາດໂອ້ຍແລ້ວນີ້. ອັນເມັດອັນໃນມັນສີດາຫັ້ນນະ. ໂອ້ ພໍ່ບໍ່ໄດ້ກິນອັນນະ ພໍ່ບໍ່ກິນອັນນະ ລະມື້ໜຶ່ງໜ້ອຍໜຶ່ງ ມື້ໜຶ່ງອັນໜຶ່ງ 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 ລະລຳໄສ້ພໍ່ມີຖົງ ເຂົ້າໃຈບໍ່? ອັນນີ້ແມ່ນອາການຂອງພໍ່ເນາະ. ສອງເຮົາຖົງນີ້ ເຂົ້າໃຈບໍ່? ເຮົາທີ່ໄດ້ມາອອກຍາກ ເຮົາທີ່ໄວ້ມາອອກທີ່ຍາກ. ມັນເປັນຜົງ ເປັນຖົງ ຖົງ ດົນໆ ກົ້ນເຫັນເທື່ອໜຶ່ງ. ຍັງເວົ້ານຳແມ່ລະດີໃຈລະຍັງຊ່ອຍໄດ້ ກໍມີເງິນໄດ້ຊ່ອຍບໍ່ໄດ້ລະຍາກໄດ໋ ຢູ່ລາວນີ້ຫຼາຍຢ່າງ ມີເງິນຊ່ອຍກໍບໍ່ໄດ້. ໝູຍອງກິນໄດ້ບໍ່? ຮະ? ໝູຍອງ ກິນໄດ້ໝົດແມ່ ກິນຕົ້ມມື້ອ່ອນມັນສຸກ. ຂະໜົມປັງ ຄືຊິບໍ່ໄດ້ ຫວານໆ ນີ້ຄືຊິບໍ່ໃຫ້ກິນເນາະອ້າຍ. ເປັນເບົາຫວານແລ້ວ ເປັນເບົາຫວານແລ້ວ. ແປັບໜຶ່ງ ອັນໂຕມຶນມານີ້ ມາຮອດນີ້ເລີຍເຈັບໄດ໋ ບໍ່ແມ່ນມຶນຊື່ໆ ເດ້ ເຈັບ. ອັນນີ້ທີ່ພໍ່ໂທຫາບອກ ໂຕນີ້ປົວໂຕນີ້ກ່ອນ ເຈົ້າເປັນຫຼາຍໂລກເດ້. ພໍ່ໄປເຂົ້າໃຈແລ້ວ ເບົາຫວານເຈົ້າກໍມີ ເບົາຫວານກໍຂຶ້ນ ນີ້ມາບໍ່ກິນຢາ ມາໄຂຫຼັງກໍເປັນ ນີ້ມາໝໍກໍບໍ່ໃຫ້ກິນຢາ ໃຫ້ເຈົ້າຄະລຳກ່ອນ ດຽວນີ້ປົວໂຕລຳໄສ້ກະເພາະກ່ອນ. ເຈົ້າກິນໄດ້ໝົດທຸກຢ່າງ ກິນເທື່ອນ້ອຍໆກ່ອນ ດຽວນີ້ເຈົ້າກິນຈົກ ກິນນົມ ເຈົ້າກໍຊື້ນ້ຳເຮົາຕູ້ເຢັນເລີຍ ຊື້ນົມເຮົາຕູ້ເຢັນເລີຍ ເຈົ້າກໍຢາກກິນ ເຈົ້າເອົາຢູ່ນີ້ອອກກິນ ແລ້ວພໍເດີ ເຈົ້າໄປກິນນ້ຳຊີ້ນ. ແໝ ໃສ່ວ່າບໍ່ມີເບົາຫວານ ມີເບົາຫວານ ເບົາຫວານຂຶ້ນ. ໄປແມ່ ໄປແມ່ ເອົາມັນໄປນອນ ແມ່ເອົາໄປໂລດ. ເອົາ ໃຫ້ພໍ່ມັນອຸ້ມ. ແມ່ຊິໄປແລກເງິນ ເອົາໄປ ຈະພັກຄລິບໄວ້ກ່ອນ ຢູ່ນຳພໍ່ສາກ່ອນເນາະ. ຍິ້ມ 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 ໂອ້ໂຫ ມາຊ່ອຍ ມາຫາພໍ່ເຖົ້າ ຫຼືມາຊອກພໍ່ເຖົ້ານີ້ຮະ? ກິນກ້ວຍອີກ ປ້າ ເອົາຊົງຜົມດຽວກັນເລີຍ ຊົງຜົມເບື້ອງດຽວ ເປີຍໄປຂ້າງດຽວນີ້ຊົງຜົມ. ໂອ້ໂກຍ ພໍ່ເຖົ້າແວ່ນຄັກ ພໍ່ເຖົ້າແວ່ນຄັກໆ ກັນເລີຍ ຫັ້ນ ຫັ້ນ ນີ້ ມຳໆ ມຳໆ ເຊົາແລ້ວບາດນີ້ພຸ້ນ ເປັນຊ້ຳໆ ເລືອດໆ. ຕຳຫຍັງອັນນີ້ຫະ? ເປັນອັນ ກະດ່າງນີ້ ດ່າງຢູ່. ເອົາໃສ່ເບິດສອງຂ້າງ ວ່າຊັ້ນ ຕອນມາ ຫຼືວ່າເຈາະເລືອດໃນມື ຈຸກບົນຕະໜ່າງເຮົາກັນນັ້ນນະ ມັນເປັນປອມ ຈຸກໄປຈັບກະແຈງັດ ມັນກັນຫັນ ມັນເລີຍ ມັນເປັນປອມ ຈົກເຂົ້າໄປມັນຫາ ເປັນແບບຊີ້. ລາວບາງ ໜັງບາງ ໜັງບາງ ແລ້ວແບບຂອງເຖົ້າມ່ວງຜູ້ເສຍ. ໄກ່ສັບເຈາະໜ້ອຍດຽວກໍເລີກໄປເບິດ. ເຖົ້າກໍຍຸ້ມເຂົ້າແລ້ວກໍນີ້ມັນເຊົາ ມັນເຊົາຍຸ້ມເຂົ້າເບິດ. ແມ່ເຖົ້າຜູ້ລາວເສຍ ໜັງຫຸບເຂົ້າ ໜັງບາງ. ຈະເອົາແຂນມາກ້ວຍ. ບາຍບາຍໄວ້ ເຊົາເລີຍ. ຕ້ອງຫອມກ່ອນ. ເອົາໄປພີ້ ເອົາໄປຫາພໍ່ເຖົ້າ. ເຮົາກໍຊິໄດ້ອອກເມືອແລ້ວເນາະ. ເອົາ ຊິໄດ້ອອກເມືອປະແລ້ວ. ເຊົາບາດນີ້ ເຊົາດີບໍ່? ເຕີມພະລັງນຳຫຼານກ່ອນເນາະ. ຫຼານຢາດີ ຢາປົວຫົວໃຈເດ້ໂຕນີ້. ແກ້ມໃຜຫອມເລີຍບໍ່? ແກ້ມໃຜຫອມຢູ່. ໂອ້ຍ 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 ຊອກອີກ. ມືໜັກ ມືໜັກແທ້ ມືໜັກແທ້. ໄປ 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 ເຮົາຊິໄດ້ອອກເມືອແລ້ວເນາະທຸກຄົນ. ຕອນນີ້ກໍ 4 ໂມງ ເຮົາກໍມາຢູ່ປະຮອດປະມານໄດ້ 2 ຊົ່ວໂມງແລ້ວໄດ໋ນີ້. ຊິໄດ້ແວ່ເອົາອີກີຢູ່ອັນເຮືອນເພິ່ນອີກເນາະ. ໄປເອົາໄປ ເອົາຄືນ. ເອົາ ມີເລີ່ມອາລະວາດແລ້ວເນາະ. ມາ ໄປ ເມື່ອຍນະ. ໄປເລີຍ ໄປເລີຍ. ບາຍບາຍລູກ ບາຍບາຍ ບາຍບາຍ ບາຍບາຍ. ເມືອກ່ອນເຊົາເດີບາດນີ້. ຄັນຍັງບໍ່ທັນອອກງ່າຍກໍບາງເທື່ອໄດ້ມາກໍມາຫາອີກ. ເຊົາແລ້ວອອກງ່າຍ. ໂອເຄ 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 ເຊົາ ເຊົາ ສູ້ໆ ຮຽບຮ້ອຍ. ບໍ່ເປັນຫຍັງ ບໍ່ເປັນຫຍັງ ສະບາຍດີ. ສະບາຍດີ. ໂອເຄ ຊິມາຢູ່ນີ້ບໍ່? ສະບາຍດີ. ບໍ່ສະບາຍແລ້ວຈັ່ງມາຢູ່ນີ້. ໂອເຄ ບາຍ ໄປ ເຮົາກະກັບແລ້ວນະ. ມາລະລາຍຊັບອີ່ຫຼີ. ໂອເຄ. ລ້າງກ່ອນ. ໄປ ເຮົາກໍ ໂຫ ອາກາດຄືແບບຝົນຊິຕົກຫັ້ນນະ ຄຶ້ມມາອີກແລ້ວພີ່ນ້ອງ. ຢ້ານຝົນຕົກ ຫ້າມຝົນຊົງເຮືອເດ້ເນາະ. ເອົາ ທຸກຄົນ ເຮົາຊິຂໍອະນຸຍາດພັກຄລິບກ່ອນເດີ ພັກຄລິບໄວ້ກ່ອນເນາະ.